ມື້ອື່ນຜູ້ໃດຂຶ້ນມານີ້ນະ? ມື້ອື່ນ ໜ້າຈະເປັນທາງບ່າວຊຽງເປັນຄົນແກ່ຂຶ້ນມາບໍ່? ຈ່າຍແລ້ວເນາະ ຈ່າຍເງິນແລ້ວ. ເອົາໄມ້ຢູ່ນຳຊິວມັນໄດ້ນີ້. ເອົ້າ ຮຽບຮ້ອຍສະບາຍ. ຕອບກ່ອນກໍໄດ້ແປັບໜຶ່ງຄັບ. ໃຊ້ດີເບິ່ງດູ. ດຽວຂ້ອຍຊິໂອນໃຫ້. 7,300,000 ຂອງຂ້ອຍ. ອ້າວເນາະ ພີ່ນ້ອງເອີຍ ໂອ້ຍ ຢູ່ພີ້ຝົນຕົກແຮງອີ່ຫຼີນີ້ເນາະ ພີ່ນ້ອງເອີຍ ນ້ຳຂັງ ບໍ່ມີທາງໄປ ພີ່ນ້ອງເອີຍ ມານີ້ກໍລົມນີ້ ໄປບໍ່ໄດ້ ຈອດໄວ້ນີ້ແຫຼະ ພີ່ນ້ອງເອີຍ ຍ່າງເຂົ້າໄປເນາະ. ກ່ອນອື່ນກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ໂອ້ ຄິດວ່າມັນຊິແຫ້ງ ຍັງບໍ່ແຫ້ງຢູ່ ພີ່ນ້ອງເອີຍ. ຝົນຕົກມື້ວານນີ້ບໍ່ນີ້ເນາະ ຕົກແຮງເດ້ຢູ່ພີ້ ພີ່ນ້ອງເອີຍ. ເອົ້າ ກະເດີນທາງຂຶ້ນມາຮອດເຊໂປນແລ້ວ ພີ່ນ້ອງເອີຍ ແວະເຂົ້າມາຫາທາງນ້ອງຫົວ ນ້ອງຈັນ ນ້ອງບຸດເພິ່ນກ່ອນເນາະ ພີ່ນ້ອງເອີຍ. ກໍມີ FC ເພິ່ນກໍໃຫ້ຄວາມສົນໃຈຫຼາຍຢູ່ ເພື່ອນນ້ອງບຸດເພິ່ນເນາະ ພີ່ນ້ອງ. ຈອດໄວ້ຫັ້ນບໍ່ເສຍບໍ່ເນາະ ພີ່ນ້ອງເອີຍ. ເປັນຫຍັງດອກເນາະ ແຕ່ເກົ່າກໍຍັງເຄີຍຈອດຢູ່ ພີ່ນ້ອງ ຢູ່ຢູ່ບໍ່ເນາະ. ທາງບ່າວບຸນສາລະວັນກໍເດີນທາງຂຶ້ນມາມື້ນີ້ ພີ່ນ້ອງເອີຍ ດຽວຈັ່ງພູດຄຸຍກັນເລື່ອງນ້ຳເລື່ອງໃນກັນອີກທີເນາະ. ນີ້ພີ່ນ້ອງ ທາງ ຂ້າມຂັບລົດເຂົ້າມາ ມັນເປື້ອນພີ່ນ້ອງເອີຍ ຢ້ານເອົາໄປລ້າງອີກ ຍ່າງເອົານີ້ແຫຼະເນາະ. ຢູ່ເຮືອນຢູ່ບໍ່ນີ້ເນາະ? ໄປພີ່ນ້ອງເອີຍ ພົບເຈີກັນຢູ່ເຮືອນນ້ອງເພິ່ນພຸ້ນແຫຼະເນາະ. ລະສີເຂົ້າຢູ່ເນາະພີ່ນ້ອງເອີຍ ສີເຂົ້າຄົນໆໆໆຢູ່. ມາພີ່ນ້ອງເອີຍ ໂອ້ຍເນາະ ປູກແລ້ວບໍ່ຜັກນີ້? ປູກຮຽບຮ້ອຍແລ້ວຜັກເນາະ. ເຂົ້າມາບໍ່ໄດ້ ຈອດລົດໄວ້ຢູ່ພຸ້ນ ຂີ້ຕົມ. ຮະ? ເອົາເຂົ້າມາບໍ່ໄດ້. ບໍ່ຢາກ ຂີ້ຄ້ານລ້າງມັນ. ໂດຍ ສະບາຍດີ ສະບາຍດີ. ກິນເຂົ້າແລ້ວບໍ່? ກິນມາແລ້ວ. ຫາກໍຂຶ້ນມາມື້ນີ້ແຫຼະ. ແມ່ນ ຂຶ້ນມາມື້ນີ້ແຫຼະ ກິນມາແຕ່ບ້ານພຸ້ນແຫຼະ. ຫິວອີກ. ຮະ? ກິນອີກ. ດຽວຈັ່ງວ່າກັນ. ມີໃຜແດ່ເຂົ້າມາມື້ນີ້? ເຂົ້າລາວ ແລ້ວກໍລຸງເຮີມ ບ່າວບຸນ ບ້ານປ່າ. ບ່າວເຜິ້ງເມືອແລ້ວບໍ່? ບໍ່ຮູ້ຄືກັນ. ລາວບໍ່ໄດ້ເຂົ້າມາ. ບໍ່ເຫັນລາວເຂົ້າມາ ມື້ວານນີ້ກໍບໍ່ໄດ້ເຂົ້າມາ. ລາວໜ້າຊິຢູ່ເຮືອນນ້ອງແດວເນາະ ເພາະວ່າລາວມີອັນງົບເຮັດເຮືອນເຮັດຊານໃຫ້ນ້ອງແດວເພິ່ນຢູ່. ເອົາອະໄລເມືອບໍ່ບອກເລີຍ. ເມືອແບບກະທັນຫັນ ເມືອບອກກັບຢ້ານເຈົ້າໄປຫາວົງຫາວາຍຫາໜໍ່ໄມ້ອີກ ລຳບາກເຈົ້າອີກ ກໍເລີຍບໍ່ບອກ. ໄປຫາກ່ອນ ໄປຫາແນວ ກໍເລີຍບໍ່ໄດ້ບອກຊະ ເພາະວ່າບອກແລ້ວຢ້ານນ້ອງເພິ່ນໄປຫາຂອງຝາກຂອງຕ້ອນ ພີ່ນ້ອງເອີຍ. ທາງບ່າວໄລກໍເລີຍບໍ່ໄດ້ບອກເນາະ ມີແຕ່ວ່າເມືອເລີຍ ບໍ່ໄດ້ບອກ. ໄປຊິຝາກວາຍໄປໃຫ້. ບໍ່ເປັນຫຍັງ ນັ້ນແຫຼະ ຍ້ອນບໍ່ຢາກໄດ້ຂອງຝາກນັ້ນແຫຼະ ເກງໃຈເນາະ. ເກງໃຈຫຍັງ ກໍເລີຍ ຊ່ວຍນ້ອງ ກໍຫຼາຍ ກໍເລີຍ ບໍ່ໄດ້ບອກ ຄັນບອກນີ້ກໍ ໂອ້ຍ ລຳບາກນ້ອງເພິ່ນອີກແລ້ວພີ່ນ້ອງເອີຍ ໄປຫາ ຫາກໍເພື່ອຊິໄດ້. ໃສທາງນ້ອງບຸດບໍ່ໄດ້ມານີ້ບໍ່? ມາ ຢູ່ເທິງເຮືອນ. ຢູ່ເທິງເຮືອນບໍ່? ເອີ້ນລົງມາດູຫາ. ບໍ່ ບໍ່ ໃຊ່ກໍໄດ້ ບໍ່ຈັດ. ເຮັດຫຍັງຫາ? ດຽວຊິມີເລື່ອງຖາມນີ້. ກິນເຂົ້າແລ້ວບໍ່? ຍັງ. ຍັງ. ມາພີ້ ມາພີ້. ເຮັດຫຍັງຢູ່ເທິງເຮືອນນະ? ໂອ້ຍເນາະ ໃຊ້ເຟສເຈົ້າເດ້ ຮະ? ເອົາມາດູ ເອົາມາດູ ເອົາມາ ໄດ້ກົດໄອ້ເຟສພໍ່ເພິ່ນເຂົ້າດູ. ເພື່ອພໍ່ເພິ່ນຢາກເວົ້ານຳ ພໍ່ເພິ່ນມີເລື່ອງລົມນຳ ເພິ່ນຢາກຊ່ອຍ ຢາກຊ່ອຍໃນດ້ານນັ້ນແຫຼະ ຢາກຊ່ອຍທັງພໍ່ລາວເນາະ ພີ່ນ້ອງເອີຍ. ໄປທາງໜ້າເລີຍບໍ່? ເພິ່ນໂທມາຫາ ທາງພໍ່ເພິ່ນໂທມາຫາບ່າວໄລມື້ກີ້ນີ້ ພີ່ນ້ອງເອີຍ. ໂອ້ ຢູ່ໃນເຄື່ອງນີ້ເນາະ. ໂອ້. ຢູ່ໃນເຄື່ອງນີ້ຊັບ ມາ ມາ ແປັບໜຶ່ງພີ່ນ້ອງ. ເອົາເນາະ ພໍດີວ່າມີທາງພໍ່ເພິ່ນຢາກໄດ້ເຟສເຈົ້າເນາະ ເພິ່ນຢາກອັນ ໂທມາລົມເລື່ອງພໍ່ເຈົ້າຫັ້ນແຫຼະ ທີ່ວ່າລາວເປັນເບົາຫວານອີ່ຫຍັງນະ ເພິ່ນຢາກຊ່ອຍເນາະ. ເຈົ້າລອງກົດອັນຊື່ເຟສເພິ່ນເຂົ້າດູນີ້. ທາງພໍ່ທີ່ວ່າຝາກຢາມາໃຫ້ພໍ່ນ້ອງນ້ຳຫັ້ນແຫຼະເນາະ ໃຫ້ທາງແມ່ນ້ອງນ້ຳທີ່ວ່າເປັນໄອ້ຫຍັງ ເປັນອີ່ຫຍັງແຫຼະ ຈຳບໍ່ໄດ້ເລີຍ ເປັນໜິ້ວຂະຫຼັງອີ່ຫຍັງນີ້ແຫຼະ. ພໍ່ເພິ່ນກະຝາກຢາມາໃຫ້ ແລ້ວກໍກິນແລ້ວກະເຊົາເນາະ. ແລ້ວພໍ່ເພິ່ນກໍເລີຍວ່າມີຢາດີເບົາຫວານຢູ່ ແລ້ວເພິ່ນຢາກອັນ ສົ່ງມາໃຫ້ເນາະ. ຂໍພໍ່ເພິ່ນເປັນເພື່ອນ ແລ້ວພໍ່ເພິ່ນວ່າຢານະ ຮາກໄມ້ມັນມີຢູ່ໃນບ້ານນີ້ ແຕ່ວ່າເຮົາບໍ່ຮູ້ຈັກໃຊ້ຊື່ໆ ເພິ່ນວ່າ. ຄືທີ່ວ່າອັນເພິ່ນເອົາມາໃຫ້ ພໍ່ເພິ່ນຝາກມາໃຫ້ທາງແມ່ນ້ອງນ້ຳຫັ້ນກະ ຢູ່ບ້ານເຮົາກໍບໍ່ໄດ້ອຶດ ເພິ່ນນະ. ທາງບໍ່ຕູນກໍໄປຫາເຫັນແລ້ວ ຮາກໄມ້ຕົວນັ້ນນະ. ລອງເບິ່ງຫາເພິ່ນກິນແລ້ວເພິ່ນດີເພິ່ນເຊົາເນາະ. ເຫັນຢູ່ບໍ່? ແມ່ນ ມີແຕ່ຂໍເພິ່ນເປັນເພື່ອນເດີ. ຮັບເດີພໍ່ເດີ ທາງນ້ອງບຸດເພິ່ນໄດ້ຂໍໄປແລ້ວເນາະ. ຂໍເປັນເພື່ອນແລ້ວ ກະມີຫຍັງກະໂທຄຸຍກັບນ້ອງເພິ່ນເນາະ. ດຽວທາງພໍ່ເພິ່ນຊິບອກດອກ. ນີ້ແມ່ນເຟສນ້ອງບຸດ. ອໍ ນີ້ເຟສນ້ອງບຸດເດີເນາະ. ທາງນ້ອງເພິ່ນຂໍໄປແລ້ວ. ຄືວ່າເຫັນພໍ່ເຈົ້ານອນເປັນໄຂ້ບໍ່? ໂດຍ ເບິ່ງໃນຄລິບລຸງເຮີມນະ ເປັນແນວໃດ ໄຄແດ່ລະບໍ່? ຍັງບໍ່ເຊົາ? ໂດຍ. ຊື້ຢາໃຫ້ເພິ່ນກິນນະບໍ່? ຍັງ. ລຸງເຮີມຊື້ໃຫ້ ແຕ່ວ່າທ່ານໝໍເພິ່ນບໍ່ກ້າວາງຢາໃຫ້ ເພາະວ່າຍັງບໍ່ໄດ້ພາເພິ່ນໄປກວດ. ໂອ້. ເຂົາເຈົ້າກໍເລີຍບໍ່ກ້າວາງຢາໃຫ້. ເພິ່ນກໍເລີຍບໍ່ກ້າວາງຢາໃຫ້. ເພາະວ່າລາວກໍມີ ເພິ່ນວ່າຕ້ອງພາລາວໄປກວດກ່ອນ. ເພາະວ່າລາວກໍມີໂລກເນາະ ມີໂລກ ແລ້ວກະເຮົາ ເຮົາກໍບໍ່ກ້າໃຫ້ກິນມົ້ວຊົ່ວແຫຼະພີ່ນ້ອງເອີຍ. ເລື່ອງຫືດເລື່ອງຢານີ້ກໍກິນໄປ ຢ້ານມັນຜິດອີກ ຂະມັງອີກເດ້ເນາະ. ລາວກໍລຸກໄປໄດ້ ຍ່າງໄປໄດ້ແລ້ວບໍ່ ຫຼືວ່າຍັງນອນຢູ່ຫັ້ນ? ໄດ້ຢູ່ ໄປຖ່າຍໄປຫຍັງ ແຕ່ວ່າໄດ້. ເອົາ ມີແຕ່ວ່າພໍ່ເພິ່ນຮັບແລ້ວກະ ເຈົ້າກໍຄຸຍກັບພໍ່ເພິ່ນເນາະ. ໂດຍ ເພິ່ນຊິບອກ ດຽວເພິ່ນວ່າເພິ່ນຊິສົ່ງຢາດີເບົາຫວານມາໃຫ້ຢູ່. ມັນບໍ່ແມ່ນໂລກນີ້ ມັນບໍ່ແມ່ນໂລກຕິດຕໍ່ເພິ່ນນະ ມັນເປັນໂລກເບົາຫວານ ສາມາດຮັກສາໄດ້ເນາະ. ທີ່ວ່າເພິ່ນໄດ້ເບິ່ງຄລິບທີ່ວ່າ ທັງທີ່ວ່າອີ່ຫຍັງ ເອົາອີ່ຫຍັງໄປເຜົາ ແບບວ່າເອົາລາວໄປປູກກະຕ໊ອບຢູ່ ແລ້ວກະເອົາຟືນໄວ້ຂ້າງລ່າງ ແລ້ວກະເຜົາເລີຍຫະ. ເພິ່ນໄດ້ຟັງໄດ້ເບິ່ງແລ້ວ ໂອ້ ຫົດຫູ່ໃຈເພິ່ນນະເນາະ ອີ່ໂຕນເນາະ. ກໍບໍ່ຢາກໃຫ້ມີແບບນັ້ນອີກເພິ່ນວ່າ ມັນສາມາດຮັກສາໄດ້ເນາະ. ມັນສາມາດຮັກສາໄດ້ ໂລກເບົາຫວານເນາະ. ເຮັດຫຍັງຢູ່ເທິງນະ? ລົມກັບບ່າວສອນບໍ່? ຄືເຫັນບ່າວສອນມາຫາຮອດພີ້ບໍ່? ໂດຍ ແລ້ວຄ່ອຍ ມື້ວານນີ້ຫຼືມື້ຊືນນີ້? ມື້ຊືນນີ້ເນາະ. ບໍ່ຮູ້ ມື້ວານນີ້ ຈຳບໍ່ໄດ້ບໍ່? ຈຳບໍ່ໄດ້ ເພິ່ນໄປກັບບ່າວສຽງ. ເພິ່ນມາ ມື້ຊືນນີ້ເຫ ລອ? ເພິ່ນມາທັງສອງມື້ໄດ້ບໍ່? ບໍ່ ເນາະ ມາມື້ດຽວ. ໂດຍ ລົດຈັກກໍເຂົ້າມາໄດ້ຢູ່ ມັນຫາກມີຂີ້ຕົມ. ລາວມີລົດເນາະ. ລາວມີໄດ້ແລ້ວບໍ່ລົດນະ? ເອົ້າ ມື້ນີ້ເດ້ ບ່າວຈັນກັບບ່າວບຸນ ບ່າວສຽງ ລາວຊື້. ໂອ້ ເຫັນຄລິບ ເຫັນຄລິບ. ເຈົ້າເຫັນຄລິບແລ້ວບໍ່? ໂອ້ ເຫັນຄລິບ ບ່າວຈັນລາວວ່າ ໂດຍ ໂດຍ ຊື້ລົດ ຊື້ຂຶ້ນມາແລ້ວເນາະ. ບອກໃຫ້ລາວສະຫຼອງລົດໃໝ່ເດີ. ລົດໃຜນະ? ແມ່ນລົດບ່າວສອນມາຫານ້ອງຈັນບໍ່? ຢາກຂີ່ເຂົ້າມາ ຂັບເຂົ້າມາຮອດພີ້ຢູ່ ຂ້ອຍກໍຮັກຄ້ານລ້າງແຫຼະ ຈອດໄວ້ຢູ່ພຸ້ນຊະ. ຈອດຢູ່ນອກ ນີ້ໝ່ອງໂຮງຮຽນນີ້ ຈະວ່າອັນ ເດັກນ້ອຍນັ່ງຂີ່ຫຼິ້ນຢູ່ຈັກ. ຈອດບ່ອນເຮືອນເຂົາເຈົ້າເປົ່າ? ບໍ່ໄດ້ຈອດໝ່ອງເຮືອນນະ ໝ່ອງນ້ຳເລິກໆນີ້ນະ. ຈອດໝ່ອງນີ້ເລີຍນະ ບໍ່ເປັນຫຍັງບໍ່? ຄືບໍ່ຝາກໄວ້ເຮືອນເຂົາເຈົ້າຢູ່ພຸ້ນ? ບໍ່ໄດ້ຝາກແຫຼະ ຫາກລັອກຄໍໄວ້ຢູ່. ໄດ້ລັອກຄໍ ເຈົ້າຢູ່ໄກ. ແລະ ຈັກໜ້ອຍກໍອອກແລ້ວຊະ ຢ້ານຈອດໄວ້ໄກ. ເປື້ອນ ຄ້ານຂັບເຂົ້າມາ. ເຮີມລັດຊິກລອກຕັດໜ້າຄື. ເຫັນຢູ່ບໍ່? ເຫັນຢູ່ບໍ່ລົດຄັນສີຂາວຫະ? ໂອ້ ເຫັນຢູ່ເນາະ ຍັງເຫັນຢູ່ພີ່ນ້ອງ. ເພິ່ນບໍ່ເຮັດຫຍັງດອກເນາະ. ເວົ້າບໍ່ໄດ້ເດ້. ຍັງວ່ານີ້ນະ ເຂົາເອົາໄປເດີ ລັອກຄໍເຂົາກໍເອົາໄປໄດ້ເດ້. ແມ່ນ ຄັນເພິ່ນຊິເອົານະ ເພິ່ນບໍ່ຢ້ານດອກສ່ຳນີ້. ແຕ່ວ່າກາງເວັນຄົນຮ້າຍເຂົາປະໄວ້ກາງຄືນ. ຍາມມື້ຄືນຮຽບຮ້ອຍແລ້ວເນາະ. ຮຽບຮ້ອຍ ຂະໜາດຢູ່ຕາລາງເຮືອນເຂົາເຈົ້າຍັງເອົາໄປໄດ້. ຄັນເພິ່ນຊິເອົາເນາະ. ຍັງແຕ່ນ້ອງຫົວ ນ້ອງຈັນນີ້ລະ ບັດນັ້ນຍັງບໍ່ມີເນາະ. ບໍ່ເປັນຫຍັງ ໃຫ້ນ້ອງສອນ. ມື້ນີ້ແຫຼະ ນ້ອງສອນຊິໄດ້ຮັບລົດເນາະ. ກະຄັນບໍ່ທັນກະໜ້າຈະເປັນມື້ອື່ນມັ້ງ ເພິ່ນຊິມາ. ຫາກເຫັນຄືວ່າທາງທີມງານໄປລໍຢູ່ບ້ານນ້ອງສອນມາແລ້ວເນາະ. ລໍໄອ້ສະແດງຄວາມຍິນດີນຳເນາະ. ຄັນມີລົດກະຢາກໄປສະແດງຄວາມຍິນດີນຳຢູ່ເນາະ. ໂດຍ. ບໍ່ເປັນຫຍັງ ດຽວຈັ່ງໄປສະແດງຄວາມຍິນດີຍ້ອນຫຼັງເອົາ. ຂ້ອຍຍັງບໍ່ໄດ້ເບິ່ງຄລິບຊ້ຳເລີຍຫະ. ວ່າທາງບ່າວ ທາງບ່າວຈັນບໍ່ຊື້ຂຶ້ນມານະ? ແມ່ນ ບ່າວຈັນ ບ່າວບຸນ ສາລະວັນ. ເບິ່ງ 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 ກໍເບິ່ງກັນ. ໂອ້ ຄັນສີຟ້ານີ້ບໍ່? ບໍ່ແມ່ນເນາະ ຄັນສີນີ້ບໍ່? ລຸ້ນນີ້ເລີຍ. ຕິດຕາມລອງເບິ່ງພີ່ນ້ອງເອີຍ ມື້ນີ້ເນາະ ຂອງສູນມາເດເນາະ. ລົດເວັບ ເວັບໄອ ເວັບໄອ ໄອມາເດ ບໍ່ແມ່ນແບບຂອງ ແບບຊົງຄືຂອງຈຸຂ້ອຍນີ້ແຫຼະ ແບບດຽວກັບຂອງຈຸຂ້ອຍນີ້ແຫຼະ. ຮະ? ປະມານ 10 ປາຍລ້ານ. ສະບາຍດີ ສະບາຍດີ. ເຫັນບໍ່ນີ້ ນ້ອງສອນໄດ້ລົດໃໝ່ແລ້ວນີ້. ເດ້ນີ້ ເວັບໄອ ເວັບໄອ. ງາມເນາະ. ງາມບໍ່? ເວັບໄອ ຂອງສູນມາເລ ບໍ່ແມ່ນສູນໄທ. 10 ປາຍລ້ານ. ແມ່ນ 10 ປາຍລ້ານ. 10 ປາຍລ້ານ 19 ຫຼືວ່າ 15. ປະມານ 225,000 ນີ້ກໍປະມານ 16 17 ລ້ານ ປະມານນີ້. ຄັນວ່າລຸ້ນຂອງອ້າຍນີ້ມັນຕົກຢູ່ໄອ້ ມືໜຶ່ງບໍ່ ຫຼືວ່າ ມືໜຶ່ງ ມືໜຶ່ງ ໂຕນຫ້າງເລີຍ. ມືໜຶ່ງຄືວ່າ 16 ລ້ານ. ເອົ້າ ມັນເປັນສູນຂອງມາເລເດ້ ມັນບໍ່ແມ່ນຂອງໄທ. ຢາກໄດ້ບໍ່? ແຕ່ເຫັນນີ້ກໍຍັງດີໃຈແທນລາວແຫຼະເນາະ. ເປັນນ້ຳຕາຊິໄຫຼ ດີໃຈແທນລາວ. ໂດຍ ຄັນລຸ້ນຂອງອ້າຍນີ້ມັນຕົກຢູ່ 60 ປາຍລ້ານ ລຸ້ນຂອງອ້າຍມືໜຶ່ງນີ້. ຖ້າຟັງລາຄານຳກັນນີ້ວ່າມັນລາຄາເທົ່າໃດ. ເພີ່ມລົງເພີ່ມເລື່ອງ ຊຸດໆນຳຫັ້ນເລີຍ. ເປັນປ້າຍເປັນຫຍັງຄົບເຊັດເລີຍ. ມັນມີໜັງແສບໜັງສືຄົບເບິດເດ້ນີ້ນະ. ຖ່າຍມານຳຫຼັງບໍ່ ເພາະວ່າໂທຫາແລ້ວບໍ່ຕິດ. ຖ່າຍມານຳຫຼັງກໍໄດ້. ຄັນສີຟ້າ ຄັນສີຟ້າບໍ່ເພິ່ນເອົາ? ຄັກອີ່ຫຼີ. ຄັກບໍ່? ຄັກ. ເອົາ ດຽວລາວມາຈັ່ງຂໍຂີ່ນຳລາວ. ອາຍເລີຍ ເພາະວ່ານີ້ມັນມີໜັງສືຄົບເບິດເດ້. ມັນບໍ່ຄືລົດໄອ້ບຽດອີ່ຫຍັງເດ້ ລົດບຽດນະມັນບໍ່ມີໜັງສື. ອັນນີ້ລົດ ຮະ ລາວເວົ້າຫຍັງ? ຊື້ຢູ່ເຊໂນນີ້ບໍ່? ແມ່ນ ຢູ່ເຊໂນ. ຊ່ຳລາວຊິສອນຜູ້ສາວບັດ. ຍາມມີແຫຼະ ອີ່ຫຍັງຢາກເຂົ້າມາ. ແມ່ນ ແຕ່ກ່ອນນ້ອງເພິ່ນເຮືອນຊານຍັງບໍ່ແລ້ວນີ້ ບໍ່ມີໃຜຢາກມາຫາລາວ. ດຽວນີ້ເຮືອນຊານ ແລ້ວ ບ່າວຈັນກັບບ່າວບຸນຮອດແລ້ວບໍ່? ຍັງຢູ່. ເພິ່ນຈອດກິນເຂົ້າ ເຫັນເພິ່ນສົ່ງເຂົ້າໃນກຸ່ມມາ ຈອດກິນເຂົ້າຢູ່. ເອົາ ສະຫຼຸບແລ້ວເອົາຄັນນີ້ພີ່ນ້ອງ. ດຽວຍັງ ໂອ້ ສະເພາະເຫັນທາງບ່າວຊຽງແລ່ນລົງໄປເນາະ. ແກ້ວ ມື້ອື່ນຜູ້ໃດ ມື້ອື່ນຜູ້ໃດຂຶ້ນມານີ້ນະ? ມື້ອື່ນ ໜ້າຈະເປັນທາງບ່າວຊຽງເປັນຄົນແກ່ຂຶ້ນມາບໍ່? ຈ່າຍແລ້ວເນາະ ຈ່າຍເງິນແລ້ວ. ເອົາໄມ້ຢູ່ນຳຊິວມັນໄດ້ນີ້. ເອົາ ຮຽບຮ້ອຍສະບາຍ. ຕອບກ່ອນກໍໄດ້ແປັບໜຶ່ງຄັບ. ໃຊ້ດີເບິ່ງດູ. ດຽວຂ້ອຍຊິໂອນໃຫ້. 7 ລ້ານ 3 ແສນຂອງຂ້ອຍ. ຕົວປະມູນ 7 ແສນ 10 ເນາະ. ຕົວຂ້ອຍ ລ້ານ 3 40 3 ແສນ 40. ກໍໂອນໄປເທົ່າໃດ? 9 ລ້ານ 9 ລ້ານ 3 ແສນ 50. ສາມຍອດ. ຈາກນັ້ນກໍແມ່ນເຈົ້າໄປ. ແມ່ນເຈົ້າ. 9 ລ້ານ 3 ແສນ 50 ລົບ 17 ລ້ານ ເຈົ້າໂອນກໍ 7 ລ້ານ 7 ລ້ານ 6 ແສນ 50 ຂອງເຈົ້າ. ພໍດີເລີຍ 17 ລ້ານ 17 ລ້ານ. 17 ລ້ານ ເປັນເງິນບາດກໍປະມານ 25,000. ນ້ອງຫົວຢາກໄດ້ນະ. ເອົາເງິນເຈາະນ້ຳນີ້ໄປຊື້ບໍ່? ເອົາເງິນເຈາະນ້ຳນີ້ໄປຊື້ລົດບໍ່? ບໍ່ເອົາເນາະ. ຕ້ອງການນ້ຳເນາະ. ເອົານ້ຳດີກວ່າພີ່ນ້ອງເອີຍ ນ້ອງເພິ່ນວ່າ. ຄັນເອົາເງິນເຈາະນ້ຳນີ້ກະໄດ້ຢູ່ ຄັນໜຶ່ງ ແລ້ວກະຊິເຫຼືອຢູ່. ອັນນີ້ມັນ 17 ເດ້ 17 ກະຊິເຫຼືອຢູ່ 3 ລ້ານ. ເອົານ້ຳດີກວ່າ ເອົານ້ຳດີກວ່າເນາະ. ໂດຍ ລຳບາກໄປພຸ້ນພີ່ນ້ອງເອີຍ. ນະ ກະດີອົກດີໃຈກັບນ້ອງສອນເພິ່ນເນາະ ທີ່ເພິ່ນໄດ້ລົດ ພີ່ນ້ອງ. ຢ້ານລາວຂີ້ຄ້ານຂີ້ງໍ້ເຂົ້າມາທາງບ້ານຜູ້ສາວນີ້ກໍປານນັ້ນແຫຼະ. ປ້າຍກັບຜູ້ລາວ ອັນນັ້ນຜູ້ລາວຈັ່ງອັນນັ້ນ ນີ້ເດ້. ບ່າວຈັນກັບບ່າວບຸນກຳລັງກິນເຂົ້າຢູ່. ຢູ່ບ້ານດົງ ເຂົາຮອດບ້ານດົງ. ຮະ? ບໍ່ ຍັງຢູ່. ຍັງບໍ່ຮອດບ້ານດົງ ໜ້າຈະຢູ່ພະລານ ບໍ່ພະລານກໍເຊໂນນີ້ແຫຼະ. ຢູ່ໃສນໍຖ້ວຍແນວນີ້? ຢູ່ໃສ? ຂ້ອຍຄືເຫັນນະ. ເຊໂນບໍ່? ຄືເຫັນບ່າວລາວວ່າ ກຸ່ມເດ້ ມັນເປັນກຸ່ມ. ມັນເປັນກຸ່ມ ກຸ່ມທີມງານ. ອັນນີ້ຮ້ານເຈ້ອາລົມດີຕົວນີ້. ຕົວນີ້ ຕົວນີ້ບ່າວລາວ. ຮະ? ລາວ ລາວເຂົ້າມາແລ້ວບໍ່ນີ້? ບ່າວຕຽງທອງ. ເບິ່ງ ອັນນີ້ ອັນນີ້ບໍ່ຕຽງ. ອັນນີ້ເປັນມືກ້ອງ ເປັນນ້ອງມິ ເປັນມືກ້ອງຂອງບໍ່ຕຽງ. ບໍ່ຕຽງລາວບໍ່ເຄີຍເຂົ້າມາ. ລາວຫາຊິຂຶ້ນມາມື້ຄືນນີ້ເດ້. ນະ ໜ້າຈະເປັນມື້ອື່ນ ຫຼືວ່າຊ່ວງແລງໆນີ້ໄປຈັກ ລາວຊິເຂົ້າມາ. ເອົາ ໂອເຄຊະເນາະ ມີແຕ່ວ່າ ອັນ ພໍ່ເພິ່ນຮັບ ພໍ່ເພິ່ນໂທມາ ເຈົ້າຮັບເພິ່ນແດ່ເດີ. ໂດຍ ດຽວພໍ່ເພິ່ນຊິ ເພິ່ນວ່າຊິຝາກຢາຝາກຫຍັງມາໃຫ້ພໍ່ເຈົ້າເນາະ. ໂອເຄຊະເນາະ ໄປ ສະບາຍດີເດີນ້ອງເດີ. ໂດຍ ໄປ ພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງເອີຍ. ຍ່າງໄປຫາລົດກ່ອນ ຈອດລົດໄວ້ຢູ່ພຸ້ນ ເພິ່ນເອົາໄປແລ້ວບໍ່ຈັກເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.